ຕົດລາວແມ່ນໃນເລີຍຕົດ. ຕົດໝິນ. ໂດຍ. ສະແດງວ່າອັນໂຕທ້ອງເສຍແທ້ເນາະ. ໂດຍ. ໂຕທ້ອງເສຍ ແຕ່ມື້ນີ້ມັນລະບາຍຂັບແນວກິນ ແບບວ່າລາວກິນແລ້ວມັນຂັບອອກເດ້ເນາະ. ໂດຍ. ອໍ ແຂ້ວລົກຢູ່ເດ້ເນາະ. ໂດຍ. 11 ວັນທີ 2 ເກີດມື້ດຽວກັນກັບລຸງນະ. ອ້າວເນາະ ວັນທີ 2 ຄືກັນໄດ໋ນີ້. ໂດຍ. ເອົາແລ້ວໝໍນີ້ເນາະ. ສີຄຶ້ມໆແດ່ເດີ ສີມືດໆແດ່ຈັກໜ້ອຍ ບວກກັບຟ້າຝົນປອຍປາຍ ຟ້າຝົນຕົກລິນຄືເກົ່າເນາະ. ມຸມມອງດຽວໄປທາງນັ້ນກະ ໂອ້ຍ ພີ່ນ້ອງເອີຍ ເສົາເປັນໝັນສອງສາມມື້ແລ້ວບາດນີ້ເນາະ. ທາງຊ່າງເຮົານີ້ກະຍຸຕິກ່ອນແລ້ວພີ່ນ້ອງເອີຍເນາະ ເພາະວ່າມານີ້ກະມັນຢູ່ໃນຂັ້ນຕອນຕ້ອງເກຍຕັດເສົາລົງໜ້ອຍໜຶ່ງ ເພາະວ່າຕ້ອງໃຊ້ໄຟ ແລະ ໄຟກໍຕ້ອງຟ້າຝົນຈັ່ງຊີ້ແຫຼະພີ່ນ້ອງເນາະ ມັນກະທຳໃຫ້ກະແສໄຟແຫຼະພີ່ນ້ອງເນາະ ຢ້ານແດ່ແຫຼະເນາະ. ເອົາ ຕິດຕາມເບິ່ງນຳກັນເນາະ ອາດຈະມາຊ່ວງບ່າຍບໍ່ ຫຼືວ່າຈັ່ງໃດ ເບິ່ງກັບຟ້າຝົນອາກາດນີ້ແຫຼະພີ່ນ້ອງເອີຍ. ທາງຊ່າງເພິ່ນກໍຢາກມາດຳເນີນການໃຫ້ມັນແລ້ວຢູ່ເນາະພີ່ນ້ອງເນາະ. ເອົາ ຊ່ວງນີ້ກໍໜ້າຈະພົບເຈີກັນບ່ອຍແດ່ພີ່ນ້ອງເດີເນາະ ທາງນ້ອງພະລັກ ເພາະວ່າເຮົາມາຕິດຕາມທາງເລື່ອງຕໍ່ເພິ່ງເຊຍນີ້ແຫຼະພີ່ນ້ອງເນາະ. ເຊົ້າແລ້ວກະແລງເນາະ ຫຼືວ່າເຊົ້າມາ ຫຼືວ່າຕອນແລງມາເນາະ ມື້ໜຶ່ງອາດຈະສະຫຼັບກັນຫັ້ນແຫຼະພີ່ນ້ອງ ອາດຈະເຂົ້າມາເລື້ອຍເນາະພີ່ນ້ອງເນາະ. ຜູ້ກຳລັງຢືນລໍຢູ່ ໃຊ່ ກິນແລ້ວບໍ່ເຂົ້າ? ໂຫ ຍິ້ມເປີຍໆແລ້ວບາດນີ້. ຊົງຊິເຊົາຫາຍແລ້ວບາດນີ້ເນາະ. ບໍ່ໄດ້ຖ່າຍບໍ່? ບໍ່ລົງມາລູກເດີ ມັນມີສັງກະສີກັບມັນເປື້ອນ ດິນຢູ່ເທິງພຸ້ນແຫຼະ. ໂອ້ ສຽງດັງຮ້ອງກາກໆແລ້ວບາດນີ້ເນາະ. ຊິເຊົາແຂງແຮງແລ້ວລະພີ່ນ້ອງເອີຍ. ປຸ ຢາກລົງມາ. ດຽວຈັ່ງຂຶ້ນໄປເບິ່ງເທິງພຸ້ນກ່ອນເນາະພີ່ນ້ອງເນາະ. ເອົາ ເອົາ ພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ແດດຈະອອກແລ້ວບາດນີ້ ຄືສີຊ່ອງໆ. ເອົາ ກະນີ້ແຫຼະພີ່ນ້ອງເນາະ ມາຕິດຕາມໜ້າວຽກງານນຳກັນ ແຕ່ວ່າມື້ນີ້ກະໜ້າຈະຍັງບໍ່ໄດ້ມາຊ່ວງເຊົ້າເນາະພີ່ນ້ອງເນາະ ຕິດຕາມເບິ່ງນຳກັນຊ່ວງບ່າຍເນາະ. ກະໄດ້ມາຢ້ຽມມາຢາມທາງນ້ອງພະລັກນຳກັນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າກ່ອນຈະຂຶ້ນໄປຢ້ຽມຢາມກະ ພໍດີທາງພໍ່ນ້ອງເປວເລື່ອນເຫັນທາງເພຈເນາະ ເພຈທາງ ຫຼືວ່າທາງຊ່ອງຢູທູບ ສາວບຸນບ້ານເຮົາພີ່ນ້ອງເນາະ. ໄດ້ຍິນວ່າທາງນ້ອງເມ ນ້ອງເມຢູ່ບ້ານໂພນສິມພຸ້ນແຫຼະພີ່ນ້ອງເນາະ ຖືວ່າເປັນອີກເຂດໜຶ່ງ ເຂດນີ້ກະທີ່ທາງບໍ່ຊຽງກະເຄີຍຊ່ອຍ ຫຼືວ່າເປັນສະພານບຸນໃຫ້ທາງແມ່ອາດົງເນາະພີ່ນ້ອງເນາະ. ຫຼັງຄາ ຫຼືວ່າສັງກະສີນະພີ່ນ້ອງເນາະ ກະແມ່ນເບິດເລີຍ ແລ້ວກະເຄື່ອງຂອງໃຊ້ຫຍັງຕ່າງໆ ກະຖືວ່າຫຼາຍເນາະພີ່ນ້ອງເນາະ. ກະເລີຍເຫັນທາງສາວບຸນລາວວ່າ ທາງນ້ອງເມລາວວ່າປະກາດຂາຍເຮືອນພ້ອມທີ່ດິນໃນລາຄາ 450,000 ບາດບໍ ຫຼືວ່າ 5,000 ບາດນີ້ແຫຼະພີ່ນ້ອງເອີຍ. ແຕ່ວ່າອັນນີ້ອາດຈະເປັນເລື່ອງຈິງ ທາງນ້ອງເພິ່ນຊິໂພສຂາຍບໍ່ ຫຼືວ່າຈັ່ງໃດກໍບໍ່ຮູ້ນຳ ອັນນີ້ພີ່ນ້ອງເນາະ. ເຫັນທາງອັນນ່າ ສາວ ອັນເອື້ອຍບຸນເພິ່ນນ່າໂພສລົງ ແລ້ວກໍພູດຄຸຍນະພີ່ນ້ອງເນາະ. ເອົາ ດຽວມານັ່ງພູດຄຸຍ ແລ້ວກໍອະທິບາຍນຳກັນນີ້ຈັກໜ້ອຍກ່ອນເນາະພີ່ນ້ອງເນາະ. ດຽວຈັ່ງຂຶ້ນໄປຢ້ຽມຢາມທາງນ້ອງພະລັກນ້ອຍ. ເນາະພີ່ນ້ອງເອີຍ ດຽວພູດຄຸຍນຳກັນກ່ອນຈັກເລັກຈັກນ້ອຍເນາະ. ເພາະວ່າກະນີ້ແຫຼະພີ່ນ້ອງເນາະ ມາເລື່ອນເຫັນ ມື້ວານນີ້ເນາະ ຄັນຊິເວົ້າກະ ມື້ວານນີ້ທາງອັນນ່າ ຊ່ອງສາວບຸນບ້ານເຮົາ ຫຼືວ່າທາງເອື້ອຍບຸນນີ້ແຫຼະພີ່ນ້ອງ ວ່າທາງນ້ອງເມປະກາດຂາຍບ້ານເຮືອນຊານພ້ອມທີ່ດິນ 400,000 ປາຍ. ເນາະ ເປັນຈັ່ງໃດຄືວ່າຢາກປະກາດຂາຍບ້ານເຮືອນຊານພີ່ນ້ອງ? ບ່າວຊຽງກໍງົງຄືກັນໄດ໋ນີ້ກະເນາະ. ເວົ້າເຖິງໃນນາມນີ້ເພິ່ນຊ່ອຍແລ້ວກະ ໂອ້ ເພື່ອຊິໄດ້ເຮືອນໄດ້ຊານນີ້ມັນກະບໍ່ແມ່ນງ່າຍເນາະພີ່ນ້ອງເນາະ. ຍິ່ງຊຸມື້ນີ້ນີ້ການໃຊ້ຈ່າຍຊື້ຢູ່ຊື້ກິນນີ້ ມີໝ່ອງຫຼັບໝ່ອງນອນໄດ້ກະສ່ຳນັ້ນກະຖືວ່າ ໂອ້ ພີ່ນ້ອງ ສຸດແລ້ວພີ່ນ້ອງເນາະ. ເພາະວ່າມັນມີແຕ່ແນວແພງໆ ຄືເຮົາຊື້ຫຍັງຕ່າງໆ ຄືມາຊ່ອຍຈັ່ງຊີ້ແຫຼະພີ່ນ້ອງ ມັນມີແຕ່ແນວແພງໆເນາະພີ່ນ້ອງເນາະ. ແຕ່ວ່າເວົ້າວ່າໃນນາມຢາກຂາຍນີ້ກະ ເຮົາກໍບໍ່ຮູ້ຄືກັນ ອັນນີ້ພີ່ນ້ອງເນາະ. ທາງເອື້ອຍບຸນລາວນີ້ ຖາມຈາກປາກທາງນ້ອງເມຫຼືບໍ່ ຫຼືວ່າໄດ້ຍິນຄົນອື່ນມາເວົ້າ ຫຼືວ່າຈັ່ງໃດກໍບໍ່ຮູ້ນຳ ອັນນີ້ພີ່ນ້ອງເນາະ. ຫຼືວ່າທາງເອື້ອຍເພິ່ນໄປຖາມຈາກປາກທາງນ້ອງເມນະບໍ່ ວ່າທາງນ້ອງເມຢາກຂາຍເນາະ ອັນນີ້ກໍບໍ່ຮູ້ນຳ. ເພາະວ່າຄອບຄົວນີ້ນີ້ ທາງນ້ອງເມນີ້ ບ່າວຊຽງຊ່ອຍກະເປັນສະພານບຸນໃຫ້ທາງແມ່ອາລົງເນາະພີ່ນ້ອງເນາະ ເປັນຫຼັງຄາຫັ້ນແຫຼະ 20,000 ປາຍພຸ້ນແຫຼະພີ່ນ້ອງເອີຍ ເກືອບ 20,000 ປາຍ ແມ່ນເບິດເລີຍເນາະ. ແລ້ວກະເປັນຕູ້ດອກຕູ້ເຢັນຫຼາຍສິ່ງຫຼາຍຢ່າງຫັ້ນແຫຼະພີ່ນ້ອງເນາະ. ກໍເລີຍຢາກມາຂໍເວົ້າແຈ້ງພີ່ແຈ້ງນ້ອງນຳກັນໃຫ້ແດ່ນະພີ່ນ້ອງເນາະ ວ່າຄິດແນວໃດເນາະ. ແຕ່ວ່າໃນນາມຂອງທາງພໍ່ນ້ອງເປວນີ້ວ່າ ມັນແມ່ນເລື່ອງຈິງບໍ່ພີ່ນ້ອງເນາະ ວ່ານ້ອງເພິ່ນຢາກຂາຍ ອັນນີ້ກໍເຮົາກໍບໍ່ຮູ້ຄືກັນ. ອັນນີ້ຕ້ອງ ທາງເອື້ອຍບຸນນີ້ລາວໄປຖາມທາງນ້ອງຈາກປາກເພິ່ນບໍ່ວ່ານ້ອງເພິ່ນຢາກຂາຍເທົ່ານັ້ນເທົ່ານີ້ຈິງບໍ່ພີ່ນ້ອງເນາະ. ຖ້າວ່າມັນບໍ່ແມ່ນຄວາມຈິງ ເຮົາກໍບໍ່ຈຳເປັນຕ້ອງມາເວົ້າເນາະ ຫຼືວ່າຈິງແທ້ນີ້ເຮົາຈຶ່ງເອົາມາເວົ້ານະພີ່ນ້ອງເນາະ. ອັນນີ້ກໍຢາກໃຫ້ທາງ FC ພີ່ນ້ອງເຮົາ ອອກແນວທາງຄິດເບິ່ງໂຕນີ້ນຳນະພີ່ນ້ອງເອີຍເນາະ. ຖ້າວ່າທາງນ້ອງໆເພິ່ນຊິຂາຍນີ້ກະ ມັນຕ້ອງໄດ້ຍິນ ເຮົາຕ້ອງໄປຖາມໂດຍຕົງເລີຍນະພີ່ນ້ອງ ມັນຈັ່ງຊິໂອເຄກວ່າເນາະ. ແຕ່ວ່າຕາມທີ່ເຄີຍພູດຄຸຍກັບທາງນ້ອງເພິ່ນນີ້ກະ ຄວາມຄິດແບບນີ້ນີ້ກໍບໍ່ຄ່ອຍມີເດ້ ທາງນ້ອງເພິ່ນນີ້ ຕາມທາງບ່າວຊຽງເຄີຍໄປຊ່ອຍແຕ່ໃດມານະພີ່ນ້ອງ ທາງນ້ອງເມເນາະ. ເພາະວ່ານ້ອງເພິ່ນກໍເຮັດຢູທູບຄືກັນພີ່ນ້ອງ ເຮັດຊ່ອງຢູທູບຄືກັນ ແຕ່ວ່າເຮົາກໍບໍ່ຮູ້ວ່ານ້ອງເພິ່ນຍັງເຮັດຢູທູບຢູ່ບໍ່ຕອນນີ້ກະ ເພາະວ່າບ່າວຊຽງກໍບໍ່ໄດ້ຕິດຕາມທາງນ້ອງເພິ່ນເນາະ. ຖ້າວ່ານັ້ນກະໂທຖາມຈາກທາງນ້ອງເພິ່ນໂລດຈິງດີກວ່າພີ່ນ້ອງ ມັນຈະໂອເຄເນາະ. ເພາະວ່ານີ້ເລື່ອງແບບຊີ້ມັນກະ ຖ້າວ່າມັນບໍ່ແມ່ນຄວາມຈິງ ແລ້ວມັນກະຊິເສຍຫາຍທາງນ້ອງເພິ່ນ ແລ້ວກະທາງຜູ້ເວົ້ານຳແດ່ຫັ້ນແຫຼະພີ່ນ້ອງ. ຄັນຊິເວົ້າກະເນາະ ຕ້ອງໄຕ່ຕອງເບິ່ງກ່ອນ ເພາະວ່າໄດ້ຍິນວ່າທາງນ້ອງເພິ່ນກະຄ່າວໆວ່າໄປເຮັດວຽກແຫຼະພີ່ນ້ອງ ໄປເຮັດວຽກຢູ່ໂຮງງານ ແລ້ວກະຢູ່ເຮືອນຊານນີ້ບໍ່ໄດ້ນອນ ຕອນນີ້ນະ ໄປນອນກະເຮັດວຽກ ແລ້ວກະນອນຢູ່ພຸ້ນເລີຍ ແລ້ວກະມື້ວ່າງແລ້ວຈັ່ງມາຢ້ຽມມາຢາມນະພີ່ນ້ອງ ມາຢ້ຽມມາຢາມບ້ານເຮືອນຊານນະ. ຕາມທີ່ທາງສາວຝົນເລົ່າໃຫ້ທາງບ່າວຊຽງຟັງນະພີ່ນ້ອງເອີຍເນາະ. ເອົາ ກະນັ້ນແຫຼະພີ່ນ້ອງເອີຍ ຈັ່ງໃດກະຈັ່ງວ່າກັນ ຖ້າວ່າອັນນັ້ນກະດຽວບ່າວຊຽງກະຊິໂທຖາມເບິ່ງທາງເອື້ອຍບຸນລາວນຳແດ່ເນາະພີ່ນ້ອງເນາະ ທາງສາວບຸນບ້ານເຮົາ ແລະກະທາງນ້ອງເມນຳເນາະ ຖ້າວ່າມັນແມ່ນເລື່ອງຈິງບໍ່ ຫຼືວ່າຈັ່ງໃດນະພີ່ນ້ອງ ກະຢາກອະທິບາຍເບິ່ງນຳກັນເນາະ ຢ້ານບາງເທື່ອບາງທີວ່າພີ່ນ້ອງກໍເຂົ້າໃຈຜິດ ຫຼືວ່າໃຫ້ແນວບໍ່ດີບໍ່ງາມໃສ່ທາງນ້ອງເພິ່ນ ຫຼືວ່າອາດຈະທາງນີ້ກະແນວບໍ່ດີບໍ່ງາມນະພີ່ນ້ອງ ຄັນຊິເວົ້າກໍມັນບໍ່ດີທັງງາມທັງສອງ ແລ້ວກໍທັງຜູ້ໃຫຍ່ນຳແດ່ເນາະ. ກໍເລີຍອອກມາເວົ້າແດ່ຈັກໜ້ອຍ ເພາະວ່າເຮົາມີສ່ວນຮ່ວມໃນເຄສນີ້ນະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ໄປ ບັດນີ້ເນາະ ກໍພູດຄຸຍນຳກັນປະມານສ່ຳນີ້ກ່ອນພີ່ນ້ອງເອີຍ ຂຶ້ນໄປຢ້ຽມໄປຢາມທາງພະລັກກ່ອນ ມີຫຍັງຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນ ຕາມທີ່ເຫັນໃນຢູທູບເນາະ ລາວເວົ້າມື້ວານນີ້ພີ່ນ້ອງເອີຍ ແລ້ວກໍທາງເຟສນຳແດ່ ເຫັນລາວໂພສນຳນະ ກໍ ໂອ້ ມັນແມ່ນແທ້ບໍ່ນະພີ່ນ້ອງເອີຍ. ເພາະວ່າເຂດນັ້ນເຮົາກໍບໍ່ໄດ້ເຂົ້າໄປແຕ່ເຫິງ ແລະກໍນານແລ້ວນະພີ່ນ້ອງ ມີການປ່ຽນແປງຈັ່ງໃດເຮົາກໍບໍ່ຮູ້ນະພີ່ນ້ອງເນາະ. ອັນນີ້ເຮົາກໍບໍ່ໄດ້ເຂົ້າໄປແຕ່ເຫິງແລ້ວ. ກໍຈະມີເຂດທາງສາວຝົນ ບ່າວພັດ ແລ້ວກໍທາງນ້ອງໂມ ແມ່ນ້ອງມວຍ ແລ້ວກໍທາງນ້ອງມາຍ ເຂດຢູ່ແຖວນັ້ນນະພີ່ນ້ອງ ແລ້ວກໍເຂດທາງລຸງນ້ອຍ ແລ້ວກໍເຂດທາງແມ່ຫຍັງເດ້ພີ່ນ້ອງ ທີ່ບ່າວຊຽງກໍເຄີຍຊ່ອຍນະ ຫຼາຍເຕີບນີ້ກໍ ທີ່ລາວມີລູກສອງຄົນນະ ເອື້ອຍຈິດພີ່ນ້ອງເອີຍເນາະ ທາງເອື້ອຍຈິດ ຢູ່ບ້ານໂພນສິມນະພີ່ນ້ອງເນາະ. ເອົາ ຈັ່ງໃດກໍແລ້ວພີ່ນ້ອງເອີຍ ເບິ່ງນຳກັນເນາະ ຖ້າວ່າເປັນໄປໄດ້ກໍຕ້ອງຖາມຈາກປາກທາງນ້ອງເພິ່ນດີກວ່າເນາະ ວ່າມັນແມ່ນແທ້ບໍ່ ຫຼືວ່າຈັ່ງໃດ ວ່າໂພສຂາຍເຮືອນ ໄຂເຮືອນຊານຫັ້ນນະພີ່ນ້ອງ. ຖ້າວ່ານ້ອງເພິ່ນເປັນແນວນັ້ນອີ່ດອກກະ ໂອ້ຍ ບໍ່ຄັກປານໃດເລີຍພີ່ນ້ອງເນາະ. ເອົາລະພີ່ນ້ອງເນາະ ຈັ່ງໃດກໍຈັ່ງວ່າກັນເນາະ. ໄປ ດຽວຂຶ້ນພຸ້ນລະ ທາງນ້ອງພະລັກກ່ອນບາດນີ້ເນາະ. ເອົາ ທາງນີ້ກໍໜ້າຈະຍຸຕິກ່ອນພີ່ນ້ອງເອີຍ. ເປັນແນວໃດເດ້? ໃຊ່ ໂອ້ຍເນາະ ຄືຍິ້ມມີລະບາດນີ້ ເຊົາຄັກລະບໍ່? ຮະ ຢາກລົງບໍ່ນີ້? ໃຫ້ຢາກລົງ. ຍ່າງໄປຍ່າງມາກໍຕຳປະຕູລະບາດນີ້. ອັນນີ້ເຄື່ອງຂອງອຸປະກອນໄຟທາງອັນນາຊ່າງພີ່ນ້ອງເອີຍເນາະ. ອັນນີ້ກໍຍັງບໍ່ທັນໄດ້ອັນນີ້ຢູ່. ເອີ ແນວໃດບາດນີ້? ເອີ ຢາກຢູ່ນຳພໍ່. ໂອ້ ເນາະ ເອົາ ຢູ່ນຳພໍ່ກັບພໍ່ພານັ່ງ ເອົາມານັ່ງນີ້ບາດນີ້. ນັ່ງລົງກ່ອນກໍໄດ້. ບໍ່ລົງກໍຢ່າ ຂ້າງລ່າງນະມັນໜາວ ຟ້າຝົນກໍຕົກ. ເອົາ ສະບາຍດີກ່ອນ. ເຊົາຄັກແລ້ວບໍ່? ຫຼິ້ນແລ້ວເນາະ. ເຈີໄປເຂັມໜຶ່ງເນາະ. ເຈີໄປເຂັມໜຶ່ງ ລຽບຮ້ອຍເລີຍນະ. ດຽວນົມ ຕົ້ມຂະໜົມນີ້ຢຸດກ່ອນກໍໄດ້ເນາະ. ໂດຍ ລໍໃຫ້ຫາຍຄັກໆກ່ອນ ເພາະວ່າຢ້ານມັນຊິເຈັບທ້ອງມາອີກເນາະ. ໂດຍ ໃຫ້ຕົວນີ້ໃຫ້ຍຸຕິກ່ອນຈັກໜ້ອຍກ່ອນກໍໄດ້ຕົວນີ້. ດຽວເປັນຫຍັງມາອີກ ມັນຊິຍາກອີກເດ້ ມັນຊິໄດ້ສີດຕູດອີກເດ້. ເລື່ອນ ເລື່ອນ ເລື່ອນນີ້. ເປັນຈັ່ງໃດ ອັນຈົກລາວກິນຫຼາຍເຕີບຢູ່ບໍ່? ຈົກກ່ອງ. ໂດຍ ຫຼາຍລູກ. ກິນເບິດກ່ອງຢູ່ບໍ່? ບໍ່ໝົດ. ນັ່ງກິນກ່ອນກໍໄດ້ ນັ່ງຫັ້ນລະ ນັ່ງໃກ້ກັນກໍໄດ້. ທາງອັນຊ່າງເຮົານີ້ຍັງເນາະ. ໂດຍ. ກະເບິ່ງນຳຟ້າຝົນນີ້ແຫຼະ ລາວກະປົກກະຕິແຫຼະ ພີ່ນ້ອງ ທາງຊ່າງກໍໄດ້. ເພາະວ່າ ໂດຍ ເອົາເນາະ ໃສ ເຫັນນີ້ເດີ ຍິງ. ໂອ້ ທ້ອງບິງເລີຍບາດນີ້ບໍ່? ປາດໂທ້. ຕົດລາວແມ່ນອີ່ຫຼີຕົດ. ຕົດໝິນ. ໂດຍ. ສະແດງວ່າອັນໂຕທ້ອງເສຍແດ່ເນາະ. ໂດຍ. ໂຕທ້ອງເສຍ ແຕ່ມື້ນີ້ມັນລະບາຍຂັບແນວກິນ ແບບວ່າລາວກິນແລ້ວມັນຂັບອອກເດ້ເນາະ. ໂດຍ. ໄປຢູ່ໃຫ້ລຸງເມືອກ່ອນເລີຍ ໃຫ້ຈັ່ງປ່ອຍລົມໃສ່ເນາະ. ປາດໂທ້ ບິງແລ້ວບາດນີ້ພີ່ນ້ອງ ຜູ້ ດຶງໆເລີຍ. ນະ. ກິນເບິດກ່ອງຢູ່ບໍ່? ຫຼາຍຢູ່ລະກິນ. ຍັງໜ້ອຍ. ໂອ້ ຍັງບໍ່ຫຼາຍ ຍັງເຫຼືອໜ້ອຍໜຶ່ງເນາະ. ໂດຍ. ບໍ່ ໄປນີ້ເດີ ຂະໜົມນົມເອົາໄວ້ກ່ອນເດີ. ບໍ່ລຸງບໍ່ຊື້ມາໃຫ້ ເພາະວ່າຢາກໃຫ້ກິນເຂົ້າກ່ອນ. ໄປເອົາຢາໝອງມາແມນີ້ ຄັນເດ້ນີ້ ອັນນັ້ນນະມາທາ. ເອົາມາເກົາ ເກົາ ໄປ ຄັນເດ້. ຊົງຜົມ ໂອ້ຍ ເອົາໄວ້ແບບນີ້ເລີຍເນາະ. ໂດຍ. ເຮົາ ຕອນອັນນັ້ນເດ້ ກ່ອງສີຂຽວຫັ້ນເດ້ ເບິດແລ້ວບໍ່? ອັນກະກັດ ກະກັດ. ແຊມບັດຫັ້ນເດ້ ຫຼືວ່າອັນນັ້ນກໍໄດ້. ເດ້ ມັນແກ້ຄັນເດ້ ຕົວນີ້ນີ້ ທາໃສ່ຕຸ່ມແລ້ວນີ້ ຕົວນີ້. ນັ່ງຄັນເກົາ ເອີຍເນາະ. ເອົາ ເອົາໃສ່ ໃສ່ ໄຂບໍ່ໄດ້ຊ້ຳຈັກບາດນີ້. ແກະມັນກໍ ມັນຄືໜຽນແທ້ ເປັນຈັ່ງໃດ? ຫື? ຮຶບ ຮຶບ ໃສ່. ອອກແລ້ວບໍ່? ບໍ່ເປັນແກະ. ຂ້າງໜຶ່ງອອກ ບັດຂ້າງໜຶ່ງຫຼຸດຕິ? ໂດຍ. ຕະກີ້ກໍແກະຢູ່ບໍ່ນີ້? ແກະຢູ່. ບໍ່ແມ່ນເຮັດຜ້າໝຸ່ນບໍ່ຈັກບໍ່? ມັນອອກບໍ່ໄດ້ນີ້ນະ. ມັນມີປ່ອງດຽວນີ້ບໍ່? ສອງສາມ. ເອົາມາໃໝ່ຢູ່. ມັນແໜ້ນເດ້ໂຕນີ້ນະ. ອໍ ຫອຍແຂ້ວໃຜກັດນະ? ບໍ່ ຢ້ານແກະບໍ່ໄດ້ ລາວກໍເອົາແຂ້ວກັດ ນະ. ຫອຍແຂ້ວກັດຈົນເຫຼື້ອມເບິດ. ມັນບໍ່ໄດ້ໂຕນີ້ ເອົາ ມັນແໜ້ນໂພດ. ຊັ້ນກໍເອົາອັນນັ້ນກໍໄດ້ ຢາໝ່ອງກໍໄດ້ ມາທາໃຫ້ລາວ ຕົວເປັນຂວດໃຫຍ່ນະ. ຄັນຕົວນີ້ບໍ່ໄດ້ກໍ ມັນກໍແກ້ຄັນເບິດຫັ້ນແຫຼະ. ໄດ້ບໍ່ເຈີ? ໂອ້ ປານແກະກະປ໋ອງປາເນາະ. ໂດຍ. ຍອມກັນແລ້ວແບບ ສາມສີ່ຄົນແກະບໍ່ໄດ້. ແກະ ແກະເອົາ. ແຕ່ເກົ່າມັນກໍບໍ່ຍາກປານນີ້ນະ. ມັນຊິໄດ້ລົມເອົາແຕ່ກິ່ນມັນແລ້ວ ບັດນີ້ບໍ່ໄດ້ທາແລ້ວ. ບໍ່ ນັ້ນມັນຢາກັນຍຸງ ອັນນັ້ນ ຢາໝ່ອງ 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 ໂຕກວດຫັ້ນເດ້ ກວດໃຫຍ່ຫັ້ນເດ້. ບໍ່ໄດ້ໃສ່ແລ້ວນີ້ ອອກຍາກໄດ໋ນີ້. ໄປເຢີມຫັ້ນແຫຼະ ເອົາມາ ຕ້ອງໃສ່ໝ່ອງຄັນນີ້ ເອົາໄວ້ກ່ອນກໍໄດ້ ລາງເທື່ອມື້ນີ້ອາດຈະເປີດບໍ່ໄດ້ ມື້ໜ້າອາດຈະເປີດໄດ້ເນາະ. ໂດຍ. ຍັງຫຼາຍຢູ່ ໄວ້ກ່ອນກໍໄດ້. ທາແລ້ວມັນກະເຊົາ ແຜມັນກະຊິຫາຍນຳໂຕນີ້. ຊ່ວງຝົນຕົກເນາະ ແລ້ວກະຍຸງຫຼາຍ ຕ້ອງຕຸ່ມແຫຼະ. ດີຢູ່ແຂ້ງຂາລາວເລີ່ມມານັ້ນເນາະ ກ່ອນໜ້ານັ້ນ ປ້າ ມີແຕ່ຕຸ່ມ. ໂອ້ ກິ່ນຫອມແທ້ ມີແຮງແລ້ວບາດນີ້. ນັ້ນແຫຼະຮະ ປິດໄວ້ ແປະ ຫຼານເນາະ. ເນາະ ຈັກຕັດໄມ້ເປັນຈັ່ງໃດ ຍັງໄດ້ຢູ່ບໍ່? ໂດຍ. ປົກກະຕິເນາະ. ໂດຍ. ບໍ່ມີ ຊ່ວງບໍ່ມີໝ່ອງຕັດໄມ້ແດ່ເນາະ ເກັບໄວ້ກ່ອນ. ຄັນວ່າອອກງານຫຼາຍກໍຊິແມ່ນເຄື່ອງຕັດຫຍ້າພຸ້ນນະເນາະ. ໂດຍ. ຊິໄດ້ອອກງານຫຼາຍແດ່. ໃສ ແຂ້ວ ເປັນໝົດແລ້ວແຂ້ວ ເຕັມໝົດເລີຍເນາະ. ໂດຍ ແຂ້ວລົກອີ່ຫຼີ. ມັນຜົມ ໄກ່ຈະບໍ່ນີ້ນະ? ບໍ່ແມ່ນຕົວນີ້. ເອົ້າ ໄກ່ເຮົາໃຫຍ່. ສະບາຍທ້ອງແລ້ວຕົດໃຫ້ລົມອີກຕິ. ແມ່ນຫຍັງບາດນີ້? ລະພັນ ອັນນີ້ ຄັນໄຂ້ ເຂົາຮ້ອງເດັກນ້ອຍຄັນໄຂ້. ໂດຍ. ແບບວ່າສະດຸ້ງເດ້. ໂດຍ. ສະດຸ້ງຕື່ນ. ໂອ້ຍ ຫຼິ້ນນຳແດ່. ມາຂໍແດ່. ຄັນວ່າໝູ່ມາຫຼິ້ນນີ້ບໍ່ເວົ້າໄດ້ນີ້ເນາະ. ໂດຍ. ໄປໂລດໄດ້ນີ້ບໍ່? ໂດຍ ໄປແຫຼະ. ຄັນລາວ ໝູ່ມາຫຼິ້ນຢູ່ເຮືອນລາວນີ້ ເຂົາຊິເມືອ ລາວບໍ່ໃຫ້ອີກ. ລາວຮ້າຍ ຮ້າຍໝູ່ອີກ. ໂດຍ. ບໍ່ໃຫ້ໝູ່ເມືອ. ໂດຍ. ກຳລັງຫຼິ້ນມ່ວນນະ ຄັນຊິເວົ້າກັນເນາະ. ແມ່ນບໍ່? ອໍ ແຂ້ວລົກຢູ່ເລີຍເນາະ. ໂດຍ ເຕັມເບິດເລີຍນະອ້າຍເນາະ. ເຕັມແລ້ວ. ປາດໂທ້ ຍັງບໍ່ທັນໄດ້ຮອດສອງບໍ່? ໂດຍ. ຈັ່ງແມ່ນເດືອນໃດເກີດບໍ່? ຫຶ? ເດືອນ 11. ຫ່າງລະປຳເປິງອັນເກຫ່າງ. ເດືອນ 11 ບໍ່? ໂດຍ. ເດືອນ 11 ແມ່ນຄົບ 2 ປີເນາະ. ແລະປຳອັນເກຫ່າງຍິງໄໝ? ເບິ່ງປຶ້ມແລ້ວ. ໃຊ້ປຶ້ມມີບໍ່? ມີ. ເອົາປຶ້ມມາເບິ່ງເດີ. ປຶ້ມອັນເວລາອັນໄປຄອດຫັ້ນບໍ່? ໂດຍ. ອັນເພາະວ່າບໍ່ໄດ້ຄອດຢູ່ເຮືອນ ໄປຄອດຢູ່ໂຮງໝໍແມ່ນບໍ່? ໂດຍ. ນັ້ນແຫຼະ ສະມາເບິ່ງເນາະ. ດຽວໄດ້ລັກໄດ້ໄດ້. ອັນນັ້ນລາຍໄກ່. ອໍ ນີ້ບໍ່? ໂດຍ. ໃຊ່ ມັນຄືເຫຼັ້ມພາສປອດແທ້. ປຶ້ມຢັ້ງຢືນ. ເຍີ ລັກເຍີ ເຍີ ເຍີ. ເພິ່ນຢືນເບິ່ງກ້ອງນະ. ມາແມ່. ເຍີ ເຍີ. ນີ້ ນີ້ ມາ. ເນາະ ປຶ້ມຢັ້ງຢືນການຮັບວັກຊີນກັນພະຍາດ. ເອົ້າ ເຫຼັ້ມດຽວກັນບໍ່? ແມ່ນ. ເຈົ້າ. ເດືອນ 11 ແລ້ວເກີດ. ຢູ່ໃສ? ມັນຢູ່ໝ່ອງໃດເຈີງ? ໃສໝ່ອງໃດຂຽນ? ນີ້ເດ້. ໂອ້ ນີ້ບໍ່? ແມ່ນ. ຂຽນແບບບໍ່ໄດ້ມີຊື່ລາວນີ້ຕິ? ໂດຍ. ຂຽນທ້າວຊື່ໆ. ແບບຜູ້ຊາຍເດ້. ກັບຜູ້ຍິງນາງ ອັນນີ້ຜູ້ຊາຍແລ້ວກໍທ້າວ. ທ້າວຢູ່ ແຕ່ວ່າບັດຊື່ລາວບັດບໍ່ຂຽນໃສ່ ຊື່ພະລັກກໍຂຽນໃສ່. ເອົ້າ ຍັງບໍ່ໄດ້ໃສ່ຊື່ແຕ່ໂຮງໝໍ. ຕ້ອງໃສ່ຊື່ແລ້ວນະ. ໂດຍ. ບໍ່ມີຊື່ ມີແຕ່ຂຽນຕົວ ທ ຢ່າງດຽວກັບວັນເດືອນປີເກີດ. ໂອ້ຍເນາະ. ນີ້ເດ້ ວັນທີ ເດືອນ 11 ເນາະ ເດືອນ 11 ວັນທີ 2 ແມ່ນ. ເດືອນ 11 ວັນທີ 2 ເກີດມື້ດຽວກັນກັບລຸງນະ. ບໍ່. ອ້າວເນາະ ວັນທີ 2 ຄືກັນໄດ໋ນີ້. ໂດຍ. ເອົາແລ້ວໝໍນີ້ເນາະ. ລຸງກໍວັນທີ 2 02 ອັນນີ້ກໍ 11/02 ຄືກັນ ອັນນີ້ກໍໄດ້ເນາະ. ເອົາ ເນາະ ຫຼິ້ນແດ່ຈັກໜ້ອຍກໍນອນເນາະ. ໂດຍ. ຟັງເບິ່ງຊ່ວງບ່າຍ ຄັນວ່າມັນເຊົາແລ້ວ ຊ່າງເພິ່ນກໍໜ້າຈະມາດຳເນີນການເນາະ. ໂດຍ. ອາດຈະມາຕິດຕັ້ງນຳກັນຕໍ່ຫັ້ນແຫຼະ. ຄຸຍເບິ່ງນຳກັນນັ້ນແຫຼະພີ່ນ້ອງເນາະ. ຄັນລາວສະບາຍນີ້ສະບາຍ ລາວຫຼິ້ນ ແບບນີ້ແຫຼະເນາະ. ໂດຍ ລາວບໍ່ໄດ້ແອວຫຍັງ. ມາ ຫຍັບມານີ້ກ່ອນ ມາເລັວ. ເອົາລະ ຊິໄປຫາກິນເຂົ້າກ່ອນ ບັດນີ້ພີ່ນ້ອງ ກິນເຂົ້າເຊົ້າກ່ອນ ແລ້ວກໍຈັ່ງໄປວຽກ ແລ້ວຈັ່ງຊິເຂົ້າໄປຢ້ຽມຢາມທາງອັນພໍ່ນ້ອງຄຳດີນຳຢູ່. ເມື່ອວານນີ້ກໍບໍ່ໄດ້ເຂົ້າໄປເນາະ ອັບເດດເບິ່ງນຳກັນຫັ້ນແຫຼະພີ່ນ້ອງ. ບັດນ້ອງໃຫຍ່ພຸ້ນແຫຼະບັດນີ້ເນາະ. ໂດຍ. ນ້ອງໃຫຍ່ພຸ້ນແຫຼະຊິຫຼິ້ນນຳກັນນີ້ ພໍແຮງແຫຼະ ຫຍຸ້ມກັນແລ້ວແຫຼະບັດນີ້. ຄັນລາວໄດ້ໄປຫຼິ້ນຢູ່ເຮືອນແມ່ຍ່າພຸ້ນ ບໍ່ຢາກເມືອອີກ. ໂອ້ຍ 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 ສະແດນເນາະ. ຢູ່ພຸ້ນຫຼາຍຄົນ ຕິດໝູ່ນະ ຄັນຊິເວົ້າກັນເນາະ. ໂດຍ. ມີຄົນຫຼິ້ນນຳລາວນີ້ ອີຫຍັງກໍລາວບໍ່ໄດ້ຂີ້ຖີ່ ລາວໃຫ້ໝົດ ລົດກໍມອບໃຫ້ເຂົາ. ອົາໄວ້ເດີໃບຫັ້ນນະ ເອີ. ມາ ມາ ດ່າປະ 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 ເອົາໄປເກັບໄວ້ເນາະ ດ່າປະ ດ່າປະ. ໃຊ່ຫັ້ນແຫຼະເນາະ ມີແຕ່ວ່າ ແລ້ວພີ່ນ້ອງເຂົາມາຢ້ຽມມາຢາມ ແລ້ວກໍພູດຄຸຍນຳກັນ ເລື່ອງລາວທີ່ມັນເຮົາຮັບຮູ້ ແລ້ວກໍເປັນກ່ຽວກັບປະສົບການທີ່ເຮົາເຄີຍຜ່ານມາແດ່ຫັ້ນແຫຼະ ພີ່ນ້ອງເນາະ ກໍໄດ້ອະທິບາຍໃຫ້ພີ່ນ້ອງຟັງນຳກັນ ພີ່ນ້ອງເນາະ. ແລ້ວບໍ່ຊຽງກໍຊິໄປຫາກິນເຂົ້າກ່ອນ ບັດນີ້ກໍຈັ່ງໄປນຳກັນ ໄປຕໍ່ກ່ອນ ວຽກຫາງານຄືເກົ່າຫັ້ນແຫຼະພີ່ນ້ອງ. ຟ້າຝົນ ໂອ້ຍ ປະຕູນະ ຄືບໍ່ເປີດໄປພຸ້ນອີກນີ້ ສຽວເລີຍ ແລ່ນມັນຄືເມົາເຫຼົ້າຊ້ຳ. ຫັ້ນແຫຼະ ຈັ່ງໃດກໍຖ້າວ່າພໍ່ຊ່າງເພິ່ນມາກໍຊ່ວງທ່ຽງຊ່ວງບ່າຍໄດ້ເຂົ້າມາໃໝ່ເດີ. ໂດຍ. ໄປຫັ້ນແຫຼະເນາະ ໂດຍ ໄປເດີລຸງ ໄປກ່ອນເດີ. ໂອເຄເນາະ ຫາກິນເຂົ້າກ່ອນ ຕັ້ງບໍ່ຊື້ຂະໜົມມາໃຫ້ກັບນົມພີ່ນ້ອງ ເພາະວ່າດຽວຊິເປັນອີກ ກິນເຂົ້າກ່ອນ. ນິ່ງໆ ອາລົມດີແລ້ວວັນນີ້ເນາະ. ບາຍບາຍກ່ອນ ຍັງບໍ່ໄດ້ບາຍບາຍຢູ່. ບາຍບາຍ ນາໆ ບາຍບາຍ. ເອີຍ ໄປຫັ້ນລະເນາະ ກິນເຂົ້າກ່ອນພີ່ນ້ອງ ຈັ່ງວ່າກັນ. ແຕ່ວ່າມັນກໍຄືຈະຊິໄດ້ແດດຢູ່ເດ້ເນາະ. ເລີ່ມ ຝົນໜ້າຈະເລີ່ມເບິດແລ້ວພີ່ນ້ອງເອີຍ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີເນາະ.